ສະບາຍດີພີ່ນ້ອງ. ອັນນີ້ຄືເປັນພາບບັນຍາກາດ ອັນໜໍ່ໄມ້ທຳມະຊາດເຮົາ ໜໍ່ໄມ້ໃຫຍ່ພີ່ນ້ອງ. ອັນນີ້ເຂົາເອີ້ນວ່າໜໍ່ໄມ້ຫວານພີ່ນ້ອງ. ອັນນີ້ເກີດຈາກທຳມະຊາດສົດໆໃໝ່ໆເດີພີ່ນ້ອງ. ໃຫ້ພີ່ນ້ອງຄ່ອຍເຫັນຢ່າງຊັດເຈນໄປນຳກັນເນາະພີ່ນ້ອງເນາະ. ອັນນີ້ຄືບາງເຂດບາງບ່ອນຫັ້ນນະພີ່ນ້ອງ ຄົນລາວເຮົາບາງເທື່ອກໍບໍ່ເຄີຍເຫັນໜໍ່ໄມ້ໃຫຍ່ເນາະ ແລະ ບາງເຂດກໍເຄີຍເຫັນ ແຕ່ວ່າບາງເຂດກໍບໍ່ເຄີຍເຫັນວ່າໜໍ່ໄມ້ໃຫຍ່ຍາວ ມັນເປັນລັກສະນະໃດເນາະພີ່ນ້ອງເນາະ. ອັນນີ້ຄືໜໍ່ໄມ້ຫວານ ໜໍ່ໄມ້ໃຫຍ່ພີ່ນ້ອງ. ຖ້າວ່າປ່າມັນເປັນລຳນີ້ພີ່ນ້ອງ ສາມາດເອົາໄປເຮັດເສົາຕູບ ອັນເສົາເຮືອນພໍແກ້ໄຂໄດ້. ຂ້າພະເຈົ້າເຄີຍໄປບ້ານໃດບ້ານໜຶ່ງນະ ເຄີຍເຫັນເຂົາເຮັດເສົາເຮືອນຢູ່. ອັນນີ້ໜໍ່ໄມ້ຍັງບໍ່ທັນໄດ້ໃຫຍ່ເຕັມທີ່ເດ້ພີ່ນ້ອງ. ຄັນວ່າໃຫຍ່ເຕັມທີ່ມັນກໍໃຫຍ່ກວ່ານີ້ພີ່ນ້ອງ. ອັນນີ້ໃຫ້ພີ່ນ້ອງຄ່ອຍເຫັນພາບບັນຍາກາດ ໜໍ່ໄມ້ມັນກຳລັງໃຫຍ່ຂະໜາດໜຶ່ງ ອັນນີ້ຂະໜາດວ່າມັນບໍ່ທັນໃຫຍ່ປານໃດກໍຍັງໃຫຍ່ສ່ຳນີ້ພີ່ນ້ອງ. ຖ້າວ່າມັນໃຫຍ່ກວ່ານີ້ມັນຊິໃຫຍ່ສ່ຳໃດ? ຕັ້ງໃຫຍ່ອີ່ຫຼີພີ່ນ້ອງ. ສາມາດເອົາໄປເຮັດເສົາຕູບໄດ້ເນາະພີ່ນ້ອງເນາະ. ຄືລົດຊາດມັນນີ້ກໍແຊບ ນຸ້ມດີເດ້ພີ່ນ້ອງ. ເວລາຕົ້ມກິນກັບແຈ່ວກະປິຫັ້ນນະ ກໍແຊບພີ່ນ້ອງ. ແຕ່ວ່າຂ້າພະເຈົ້າຊິຂໍເຕືອນໜ້ອຍໜຶ່ງເດີພີ່ນ້ອງ ເວລາກິນແລ້ວບໍ່ໃຫ້ເມຍມາກວນເດ້ ຄັນເມຍມາກວນແລ້ວມັນຊິບໍ່ອີ່ມເນາະ ເນາະພີ່ນ້ອງເນາະ. ອັນນີ້ຄືໜໍ່ໄມ້ທຳມະຊາດເຮົາພີ່ນ້ອງ. ເອົາ ຄ່ອຍເບິ່ງໄປນຳກັນເດີພີ່ນ້ອງເດີ. ອັນບັນຍາກາດຮອບໂຮງງານເຮົາເນາະພີ່ນ້ອງເນາະ. ແລ້ວກໍກັບມາໃຫ້ພີ່ນ້ອງເຫັນໜໍ່ໄມ້ອີກບາດໜຶ່ງ. ເອົາ ພີ່ນ້ອງ ເກັບພາບເລັກໆນ້ອຍໆ ຝາກພີ່ຝາກນ້ອງຕອນເຊົ້າ. ຂໍຂອບອົກຂອບໃຈເດີພີ່ນ້ອງເດີ. ຂອບໃຈຫຼາຍ.